ໃຊ້ເວລາ 2 ຫຼື 5 ປີ ເຮົາກະລວຍໄດ້ເນາະ. ກ່ອນອື່ນກະນັບຖືຮັກແພງມາຍັງຄະນະຜູ້ບໍລິຫານ, ຄະນະຜູ້ຈັດການ ແລະກະຫຸ້ນສ່ວນສະມາຊິກຮັນເຊັນທຸກໆທ່ານເນາະ. ຂ້າພະເຈົ້າ ລຸງມິສຕາ ໂດນັດ ລືມບໍ່ໄດ້ຄົນທີ່ເປີດໂອກາດມາໃຫ້ຮູ້ຈັກທຸລະກິດອັນສວຍງາມນີ້ເນາະ. ຂໍສຽງຕົບມືດັ່ງໆກັບວ່າທີ່ຂ່າວສຕາ ບຸນມີ ສຸໂພເນາະ ແລະ ລືມບໍ່ໄດ້ຄົນທີ່ຊ່ວຍຜັກຊ່ວຍດັນເນາະ ມາໃຫ້ຂ້າພະເຈົ້າເຖິງຈຸດນີ້ໄດ້. ຂໍສຽງຕົບມືໃຫ້ກັບວ່າທີ່ຂ່າວສຕາ ລິນ ໄຊຍະວົງສາ. ແນ່ນອນແຫຼະ ຂ້າພະເຈົ້າມື້ນີ້ຮັບກຽດເປັນວິທະຍາກອນໃນການແບ່ງປັນແຜນການຕະຫຼາດ, ແຜນທຸລະກິດຮັນເຊັນເກັນໂກເນາະ. ເປັນຈັ່ງໃດທຸກທ່ານ ສິນຄ້າທີ່ວິທະຍາກອນບອກມາ ສຸດຍອດບໍ່? ສຸດຍອດ. ແນ່ນອນແຫຼະ ເພິ່ນບອກວ່າພື້ນຖານຂອງການຮັກສາສຸຂະພາບໃຫ້ເຮົາປັບພຶດຕິກຳເຮົາກ່ອນເນາະ ແລ້ວກໍເລືອກສິ່ງດີໆໃຫ້ກັບຕົວເອງເນາະ ກໍຄືເຫັດລິນຈືເນາະ ໃນການສ້າງພູມຕ້ານທານ. ດີບໍ່ທຸກທ່ານ? ຖ້າວ່າເຮົາໃຊ້ສິນຄ້າແລ້ວໄດ້ເງິນກັບຄືນ ທຸກທ່ານຄິດວ່າດີບໍ່? ດີ. ນີ້ລະ ຂ້າພະເຈົ້າຈະມາບອກເນາະ ເພິ່ນບອກວ່າໂອກາດທອງທາງທຸລະກິດທີ່ຈະເຮັດໃຫ້ເຮົາລ່ຳລວຍເນາະ. ແນ່ນອນແຫຼະ ຜະລິດຕະພັນຂອງຮັນເຊັນເກັນໂກເນາະ ກໍມີສາມກຸ່ມຫຼັກໆ. ກຸ່ມທີໜຶ່ງກໍຄືສຸຂະພາບ. ຈຳເປັນບໍ່ທຸກທ່ານ? ຈຳເປັນ. ຊຸມື້ນີ້ຄົນເຮົາຢູ່ກັບສານພິດສານເຄມີ ເພາະສະນັ້ນຈຶ່ງຈຳເປັນໃນການດູແລເນາະ. ກຸ່ມທີສອງກໍຄືກຸ່ມຄວາມງາມ. ຈຳເປັນບໍ່? ຈຳເປັນ. ຈຳເປັນເນາະ. ເພາະຫຍັງ? ຜູ້ຊາຍກໍຢາກງາມ ຜູ້ຍິງກໍຢາກງາມ ກະເທີຍກໍຢາກງາມ ແມ່ນຫຼືບໍ່ແມ່ນ? ແມ່ນ. ກຸ່ມທີສາມກໍຄືກຸ່ມເຄື່ອງໃຊ້ນັ້ນເອງ. ທຸກຄົນຈຳເປັນຕ້ອງມີທຸກຄົວເຮືອນນັ້ນເອງເນາະ. ແນ່ນອນແຫຼະ ມາເບິ່ງກຸ່ມສຸຂະພາບ ນັ້ນກໍຄືບິວຕີ້ຄໍລາບອດເນາະ ຄໍລາບິວຂອງຮັນເຊັນນັ້ນເອງ ເປັນຕົວໜຶ່ງທີ່ຂັບພິດໃນເລືອດເຮົາ. ແນ່ນອນແຫຼະ ຖ້າທ່ານຊື້ເນາະ ຖ້າທ່ານມີລະຫັດ ທ່ານຈະໄດ້ລາຄາເຕັມໆໄປເລີຍ ນັ້ນກໍຄື 935 ບາດ. ແຕ່ທ່ານມີລະຫັດເປັນຫຸ້ນສ່ວນສະມາຊິກຮັນເຊັນເນາະ ທ່ານຈະໄດ້ຮັບສ່ວນຫຼຸດໄປເລີຍ 25 ເປີເຊັນ ຢູ່ໃນລາຄາກໍຄື 700 ກວ່າບາດນັ້ນເອງ. ທ່ານຈະໄດ້ສ່ວນຕ່າງກໍຄື 235 ບາດນັ້ນເອງເນາະ. ຖ້າທ່ານມີການບໍລິໂພກໃຫ້ກັບຕົວເອງ ເຮັດໃຫ້ສຸຂະພາບດີແລ້ວ ບອກຕໍ່ບໍ່ຫຼາຍທ່ານ 10 ຄົນເນາະ 10 ຄົນ 10 ກ່ອງ ຈະຕົກຢູ່ປະມານ 2,350 ບາດນັ້ນເອງ. ທ່ານກໍຮັບໄປເລີຍເນາະ. ນີ້ຄືຊ່ອງທາງທີໜຶ່ງທີ່ທ່ານຈະສ້າງລາຍຮັບ ແລະ ຊ່ອງທາງທີສອງກໍຄື ໃນໂຕສິນຄ້າມີ PV ນະທຸກທ່ານ ມີແຕ້ມທີ່ຈະສະສົມໃຫ້ທຸກທ່ານເປັນເງິນຄືນກັບທຸກທ່ານເນາະ. ເດືອນທຳອິດທ່ານເຂົ້າມາມີການບໍລິໂພກເນາະ ຊື້ກິນຊື້ໃຊ້ຢູ່ທີ່ 2,500 ຄະແນນ ທ່ານກໍຮັບໄປເລີຍຢູ່ທີ່ 10 ເປີເຊັນ. ເດືອນທີສອງ ທ່ານມີການບໍລິໂພກຊື້ກິນຊື້ໃຊ້ຢູ່ທີ່ 15 ເປີເຊັນ 15,000 ຄະແນນ ທ່ານຈະຮັບໄປເລີຍຢູ່ທີ່ 14 ເປີເຊັນ ແລະ ບໍລິສັດຈະແຕ່ງຕັ້ງໃຫ້ທ່ານເປັນຕຳແໜ່ງຊິລເວີນັ້ນເອງ. ແລະ ເດືອນທີສາມ ທ່ານມີການບໍລິໂພກຊື້ກິນຊື້ໃຊ້ຄົບຢູ່ທີ່ 20,000 ຄະແນນ ທ່ານຮັບໄປເລີຍຢູ່ທີ່ 18 ເປີເຊັນເນາະ. ແລະ ທາງບໍລິສັດນະທຸກທ່ານ ມີເປົ້າໃຫ້ກັບທຸກທ່ານ ຖ້າທ່ານສ້າງຍອດເນາະ ສ້າງຍອດໄດ້ທີ່ 25,000 ຄະແນນ ທ່ານຮັບໄປເລີຍ 30 ເປີເຊັນເນາະ ແລະ ບໍລິສັດຈະແຕ່ງຕັ້ງໃຫ້ທ່ານເປັນຕຳແໜ່ງສະຕາແມເນເຈີ ແລະ ມາເບິ່ງວ່າສະຕາແມເນເຈີຈະໄດ້ຫຍັງແດ່ເນາະ ຈະໄດ້ຮັບສິດທິ ແລະ ຜົນປະໂຫຍດຫຍັງແດ່. ໜຶ່ງເນາະ ທ່ານຈະຮັບໄປເລີຍໂບນັດບໍ່ຕ່ຳກວ່າ 7,000 ບາດ ຫາ 10,000 ບາດທຸກທ່ານ. 10,000 ບາດຊຸມື້ນີ້ຫຼາຍບໍ່ທຸກທ່ານ? ຫຼາຍ. ຫຼາຍເດ້ເນາະ ມາຕີເປັນເງິນກີບຫຼາຍເນາະ. ແລະ ສອງມາກໍຄື ເອີ້ນວ່າສະສົມແຄມເປນໃນເລື່ອງຂອງການທ່ອງທ່ຽວເນາະ ທ່ຽວຟຣີກັບທ່ຽວເສຍເງິນ ທ່ານຊິເອົາທ່ຽວຟຣີບໍ່? ທ່ຽວຟຣີ ເນາະ ບໍ່ໄດ້ຈົກເງິນຕົວເອງເນາະທ່ານ. ແລະ ສາມມາຄືເງິນພິເສດອີກເນາະ 6 ເປີເຊັນ ແລະ ສີ່ກໍຄື ເຂົາເອີ້ນວ່າທາງບໍລິສັດຈະມີການເຊີດຊູກຽດໃຫ້ທ່ານ ນັ້ນກໍຄືຮັບເຂັມເນາະ ແລະ ເຂົ້າຮ່ວມງານສຳມະນາ SM Forum ນັ້ນເອງເນາະ. ນີ້ແຫຼະຄືວ່າສິດທິ ແລະ ຜົນປະໂຫຍດທີ່ຈະໄດ້ເນາະ. ແລະ ມາເບິ່ງວ່າວິທີການຂະຫຍາຍເຄືອຂ່າຍໃຊ້ດີແລະບອກຕໍ່ ແບບໃດເນາະ? ທ່ານເຂົ້າມາເນາະ ເປັນຄົນທຳອິດ ທ່ານເລີ່ມມີລະຫັດ ແລະ ບໍລິໂພກ ເອີ້ນວ່າຍອດຢູ່ທີ່ 2500 ຄະແນນເນາະ ແລະ ທ່ານຈະຮັບໂບນັດໄປທັນທີກໍຄື 250 ບາດໃນເດືອນທຳອິດເນາະ. ເດືອນທີສອງ ຂ້າພະເຈົ້າເຊື່ອເຫຼືອເກີນວ່າທຳມະຊາດຂອງຄົນໃຊ້ດີແລ້ວຢາກບອກຕໍ່ ແມ່ນບໍ່ແມ່ນ? ແມ່ນ. ກິນເຝີຮ້ານນັ້ນຕອນຫຼາຍ ຮ້ານນັ້ນແຊບ ຢາກບອກແມ່ນບໍ່? ແມ່ນ. ແຕ່ທ່ານບໍ່ໄດ້ຫຍັງເກີນທ່ານເນາະ ທ່ານມາບອກໃນບໍລິສັດເນາະ ບອກທ່ານ A ເນາະ ທ່ານ A ທ່ານ B ທ່ານ C ທ່ານ D ສີ່ຄົນທ່ານ ສີ່ຄົນ ໃຫ້ມາເຂົ້າມາບໍລິໂພກເປີດລະຫັດແບບດຽວກັບທ່ານ ສີ່ຄົນນະ. ແລະ ເດືອນທີສອງເນາະ ທ່ານຈະມີລາຍຮັບຢູ່ທີ່ 750 ບາດນັ້ນເອງເນາະ. ແລະ ເດືອນທີສາມ ເຊື່ອວ່າຄົນທີ່ທ່ານຊວນມາຢາກບອກຕໍ່ແມ່ນບໍ່? ແມ່ນ. ແບບດຽວກັບທ່ານເລີຍເນາະ ເຂົ້າມາເປີດລະຫັດແລ້ວຊື້ກິນຊື້ໃຊ້ເນາະ ຄົນລະສີ່ຄົນເນາະ ສີ່ສີ່ເປັນເທົ່າໃດທ່ານ? 16 16 ກັບຫ້າເປັນເທົ່າໃດ? 21 ຄົນເນາະ ແລະ ທ່ານໄປເປີດຍອດໄປທີ່ 21 ຄູນ 2500 ຕົກຢູ່ 52,500 ຄະແນນນັ້ນເອງເນາະ ແລະ ທ່ານຈະເປັນຕຳແໜ່ງ 30 ເປີເຊັນເນາະ ແລະ ທ່ານຈະຮັບລາຍໄດ້ໄປເລີຍຢູ່ທີ່ 11,750 ບາດທຸກທ່ານ. ນີ້ແຫຼະເອີ້ນວ່າວິທີການໃຊ້ດີແລ້ວບອກຕໍ່ເນາະ. ແນ່ນອນແຫຼະ ມາເບິ່ງຈຸດເດັ່ນຂອງບໍລິສັດຄັງເຊັນບິງໂກເນາະ ໜຶ່ງຄືຕຳແໜ່ງແຊງກັນໄດ້ເນາະ ມາຊ້າມາດຸບໍ່ກ່ຽວທ່ານ ຂໍພຽງເຮົາເປັນຄົນໜຶ່ງທີ່ດຸໝັ່ນຂະຫຍັນອົດທົນເນາະ. ສອງກໍຄືເອີ້ນວ່າລາຍໄດ້ເຮົາສາມາດພັກຜ່ອນໄດ້ ແຕ່ລາຍໄດ້ສະຖຽນເຂົ້າມາເລີຍ. ສາມກໍຄືຊ່ວຍຄົນອື່ນສຳເລັດ ເຮົາກໍສຳເລັດໄປເລີຍທຸກທ່ານເນາະ. ແລະ ແນ່ນອນແຫຼະ ມາເບິ່ງໂດຍສະເລ່ຍຕຳແໜ່ງ ແລະ ລາຍໄດ້ໃນບໍລິສັດຄັງເຊັນບິງໂກເນາະ ມີຢູ່ເຈັດຕຳແໜ່ງທ່ານ. ຕຳແໜ່ງທີໜຶ່ງກໍຄື Star Manager ຈະມີລາຍຮັບບໍ່ຕ່ຳກວ່າ 7,000 ບາດທຸກທ່ານ. ຕຳແໜ່ງທີສອງເນາະ ກ່ອນທີ່ທ່ານຈະເປັນຕຳແໜ່ງລູວິສຕາໄດ້ ທ່ານຕ້ອງສ້າງຄົນໜຶ່ງໃຫ້ເປັນຕຳແໜ່ງ SM ທ່ານຈະມີລາຍຮັບບໍ່ຕ່ຳກວ່າ 10,000 ບາດທຸກທ່ານເນາະ. ແລະ ມາເບິ່ງຕຳແໜ່ງທີສາມ ນັ້ນກໍຄື Pearl Star Manager ເນາະ ພຽງແຕ່ທ່ານຊ່ວຍເນາະ ຊ່ວຍໃນຕຳແໜ່ງທຳອິດໃຫ້ໄດ້ສອງຄົນຫຼືສາມຄົນ ທ່ານກໍຈະເປັນຕຳແໜ່ງ Pearl Star ແລະ ມີຜົນຮັບໄປເລີຍຢູ່ທີ່ 30,000 ຫາ 50,000 ບາດຕໍ່ເດືອນຂອງທ່ານ. ແນ່ນອນແຫຼະ ນີ້ຈະເປັນຕຳແໜ່ງຜູ້ຈັດການ ແລະ ຍັງມີຕຳແໜ່ງຜູ້ບໍລິຫານເນາະ ແລະ ຕຳແໜ່ງຜູ້ບໍລິຫານກໍຄື ທ່ານຊ່ວຍຈາກສາມນີ້ແລ້ວ ທ່ານຊວນອີກຄົນໜຶ່ງຊ່ວຍເຂົາເປັນຕຳແໜ່ງ Star Manager ທ່ານຈະມີລາຍຮັບໄປເລີຍຢູ່ທີ່ 70,000 ບາດຕໍ່ເດືອນທ່ານ. ເອົາບໍ່ທຸກທ່ານ? ເອົາ. ເງິນ 70,000 ຫຼາຍເດ້ທຸກທ່ານເນາະ. ແລ້ວມາເບິ່ງຕຳແໜ່ງທີສອງ ນັ້ນກໍຄືເນາະ Diamond Star Director ເນາະ ພຽງແຕ່ທ່ານຊ່ວຍຈາກສີ່ແລ້ວ ຊວນມາອີກຄົນໜຶ່ງ ທ່ານຊ່ວຍເຂົາເນາະ ແລະ ທ່ານຈະມີຜົນຮັບບໍ່ຕ່ຳກວ່າ 150,000 ບາດຕໍ່ເດືອນຂອງທ່ານເນາະ. ແລ້ວມາເບິ່ງຕຳແໜ່ງ Crown Star Director ຈາກຫ້າຄົນຢູ່ແລ້ວ ຊ່ວຍອີກຄົນໜຶ່ງ ສະແດງວ່າເປັນຫົກ ຫົກຄົນເນາະ ທ່ານກໍຈະເປັນ Crown Star Director ແລະ ມີຜົນຮັບໄປເລີຍ 200,000 ຫຼື 300,000 ບາດຕໍ່ເດືອນທ່ານ. ເລີ່ມຫຼາຍຂຶ້ນແມ່ນບໍ່? ແມ່ນ. ແລະ ຕຳແໜ່ງສຸດທ້າຍນັ້ນກໍຄື Royal Crown Star Director ພຽງແຕ່ທ່ານຊ່ວຍຫົກຄົນຢູ່ແລ້ວ ຊ່ວຍມາອີກຄົນໜຶ່ງ ຊ່ວຍມາອີກຄົນໜຶ່ງເນາະ ຊ່ວຍເຂົາເປັນຕຳແໜ່ງ Star Manager ເນາະ ທ່ານຈະມີລາຍຮັບໄປເລີຍ 300,000 ຫຼື 500,000 ບາດຕໍ່ເດືອນທ່ານ. ລ້ຽງຕົວເອງໄດ້ບໍ່ 300,000 ບາດທ່ານ? ໄດ້ເນາະ. ລ້ຽງຄອບຄົວກໍໄດ້ເນາະ ຊ່ວຍເຫຼືອສັງຄົມກໍໄດ້ທຸກທ່ານເນາະ. ແລະ ແນ່ນອນ ຖາມທຸກທ່ານວ່າ ໃນລາຍໄດ້ເຈັດຕຳແໜ່ງ ທ່ານຢາກໄດ້ຕຳແໜ່ງໃດ? ເພາະວ່າຫຍັງທ່ານ? ຫຼາຍ. ໂອ້ ລາຍໄດ້ມັນຫຼາຍເນາະ ເຊັ່ນດຽວກັບຂ້າພະເຈົ້ານີ້ແຫຼະເນາະ. ແລະ ແນ່ນອນແຫຼະ ມາເບິ່ງ ຖ້າທ່ານຢາກໄດ້ຕຳແໜ່ງຫຼາຍ ພຽງແຕ່ທ່ານເນາະ ຈຸດເລີ່ມຕົ້ນ ທ່ານໄລທີ່ບໍ່ທັນເປີດລະຫັດເນາະ ຍົກມືຂຶ້ນ ທ່ານບໍ່ທັນໄດ້ຫຸ້ນສ່ວນກັບຄັງເຊັນເນາະ. ຄົນໜຶ່ງເນາະ ປຶກສາຄົນທີ່ຊວນເນາະ ແລະ ຈຸດເລີ່ມຕົ້ນທ່ານເປີດລະຫັດຫຸ້ນສ່ວນເນາະ 300 ບາດເນາະ. ແຕ່ກີ້ 500 ບາດ ແຕ່ປັດຈຸບັນມີໂປຣໂມຊັນ 300 ບາດນະທຸກທ່ານເນາະ. ແລະ ສອງມາຄືປ່ຽນບ່ອນຈ່າຍ ຍ້າຍບ່ອນຊື້ ຈາກທີ່ທ່ານຊື້ຂອງທ້ອງຕະຫຼາດບໍ່ໄດ້ເງິນຄືນ ທ່ານມາຊື້ຢູ່ບໍລິສັດເນາະ. ແລະ ສາມມາຄືຈັດລະບົບຮຽນຮູ້ຕາມຫ້ອງປະຊຸມ ບໍ່ວ່າຈະເປັນທາງອອນລາຍ ຫຼື ອອບລາຍ ຢ່າງເຊັ່ນຫ້ອງປະຊຸມນີ້ເນາະ. ເຮັດໄດ້ບໍ່ທຸກທ່ານ? ໄດ້. ນີ້ແຫຼະ ສາມຢ່າງງ່າຍໆ ທ່ານ ບໍ່ຍາກເນາະ. ແລະ ສຳລັບຂ້າພະເຈົ້າເນາະ ກໍຈະເບິດພຽງເທົ່ານີ້ເນາະ ແລະ ກ່ອນຈະລົງຈາກເວທີນີ້ ກໍມີຄຳຄົມດີໆມາຝາກກັບທຸກທ່ານເນາະ. ເພິ່ນບອກວ່າ ໃສ່ໃຈໄດ້ແຕ່ມອງເນາະ ໃສ່ມອງໄດ້ແຕ່ປາ ແຕ່ຖ້າທຸກທ່ານໃສ່ໃຈແຜນທຸລະກິດຄັງເຊັນນີ້ນະ ທ່ານຈະຮັບໄປເລີຍ ຄ່າສະຕາ 500,000 ບາດຢ່າງແນ່ນອນ.